ສາມ. ມື້ນີ້ຊິມາສອນອັນຫຼິ້ນຄີບອດ. ໃຜມີຄີບອດນີ້ ຈັບຄີບອດຂຶ້ນມາໂລດ. ງ່າຍໆຄືເກົ່າ, ຫຼັກການຂອງເຮົານະບໍ່ໄດ້ຍາກ. ເອົາແບບບໍ່ຮູ້ຫຍັງເລີຍໄປ, ຂ້ອຍບໍ່ຮູ້ຫຍັງເລີຍຕອນນີ້. ນີ້ຂ້ອຍຊິເລີ່ມບາດນີ້, ຂ້ອຍຊິເລີ່ມ. ກ່ອນອື່ນໝົດນີ້ເບິ່ງສອງລູກໂຕນີ້. ມັນຊິມີຄູ່ສອງລູກ ນີ້ ນີ້ ສອງລູກ ສອງລູກນີ້ເນາະ. ເອົານິ້ວໂປ້ໂຕນີ້ຍັດລົງໂລດນີ້ ນີ້ ຍັດລົງນີ້. ມັນຊິຂ້າມລູກໜຶ່ງ ແລ້ວກໍຂ້າມລູກໜຶ່ງດອກນີ້. ເຈົ້າຍັດນິ້ວໂປ້ລົງກາງອັນນີ້ກໍໄດ້ນີ້ ນີ້ ນີ້ ນີ້. ເຈົ້າບໍ່ຮູ້ວ່າຄີຫຍັງກໍຢ່າ, ເຈົ້າເອົາໃຫ້ມັນເປັນຊະກ່ອນ. ນີ້ ຈັບລົງແບບນີ້ ນີ້ ມັນຂ້າມລູກໜຶ່ງ ຂ້າມລູກໜຶ່ງນີ້ ມັນຢູ່ແບບນີ້ ນິ້ວໂປ້ມັນຢູ່ນີ້ແລ້ວເດ້. ບາດນີ້ເຈົ້າເຮັດແນວນີ້ ບາດນີ້ ເຈົ້າຢາກບໍ່ຕ້ອງຍ້າຍໄປໃສ, ມືເຈົ້ານີ້ຢູ່ແຕ່ໃນນີ້ໂລດ, ສະຫຼັບໄປສະຫຼັບມານີ້ ສະຫຼັບມົ້ວກໍຍັງເປັນເພງ. ແຕ່ວ່າຂ້ອຍຊິສອນໂຕນີ້. ນີ້ ນີ້ ໂປ້ນາງ ຊີ້ກາງນາງ. ເຈົ້າທ່ອງກໍໄດ້ ໂປ້ນາງ ຊີ້ກາງນາງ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 . ເອົາສ່ຳນີ້ກ່ອນ ສຳລັບຜູ້ບໍ່ຮູ້ເລີຍ ໂຕນີ້ນະ. ບາດນີ້ເທັກນິກ ເມື່ອເຈົ້າຕອນນີ້ເປັນແລ້ວນີ້ ເຈົ້າຢາກລົງມາພີ້ໜ້ອຍໜຶ່ງເນາະ ແບບວ່າ ຂ້ອຍກໍບໍ່ທັນຮູ້ລາຍດົນຕີອີ່ຫຍັງມາກມາຍ ລາຍໝໍລຳ ແຕ່ຂ້ອຍຢາກໄປອີກເດ້ຈານວ່າ. ໂຕນີ້ ໃຫ້ເຈົ້າເອົານິ້ວໂປ້ນີ້ສອດມາແທນນິ້ວນາງນີ້ ບາດຊິລົງມານີ້ ເພື່ອໃຫ້ນິ້ວຊີ້ກັບນິ້ວກາງນີ້ຕົກພີ້ຕໍ່ມານີ້ ເພາະມັນ ນີ້ມັນຊິມີລູກນີ້ຕໍ່ມາສອງລູກໂຕນີ້ນີ້. ເວລາຊິລົງ ປຶບ ປຶບ ສອດມາໂລດທາງພື້ນນີ້ ສອດ ປັບ ນີ້ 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 ໃຫ້ສອດກາຍຂຶ້ນມາພີ້ນີ້. ນິ້ວກາງເຈົ້າກໍແຫຍ່ໄວ້ນີ້ ນີ້ ເຮົາບໍ່ທັນຄ່ອງກໍເຮັດຊ້າໆກໍໄດ້ ບໍ່ຟ້າວ ບໍ່ຮີບ ແຕ່ຂໍແຄ່ໃຫ້ມັນຖືກ. ນີ້ ເຫັນບໍ່ ມັນຕົກມາແລ້ວນີ້ ນີ້ ນີ້ ແລ້ວກໍ ເຫັນບໍ່ ນິ້ວຊີ້ກັບນິ້ວກາງເຮົາມັນຊິຕົກນີ້ພໍດີ ບາດເຮົາເອົານິ້ວໂປ້ສະຫຼັບມາໄດ້ນີ້ ເຫັນບໍ່ ເຫັນບໍ່ ຢູ່ນີ້ໂລດນີ້ ມັນວາງນີ້ ໂຕນີ້ບໍ່ກ່ຽວເດີ ນີ້ ນີ້ ບ່ອນມັນວາງນີ້ໂລດນີ້ ກັບບາດນີ້ ສອດປັບ ນີ້ ນີ້ ໝາຍຄວາມວ່າບັດເຈົ້າກັບຄືນນີ້ ນິ້ວກາງເຈົ້າມັນເຄີຍລົງນີ້ເນາະ ຕອນເຈົ້າວາງທີແລກນີ້ ນີ້ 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 ກາງເຈົ້າເຄີຍລົງນີ້ ສອດໄປປັບ ນີ້ ຂ້າມປັບ ມາຕົກນີ້ ປຶບ ຄືເກົ່າ ໝ່ອງເກົ່າເປະເລີຍ. ຊິໃສ່ຈັງຫວະແບບຊ້າໆກໍໄດ້ ນີ້. ລືມບອກ ຄອດຂ້າງນີ້ນີ້ ເຈົ້າຊິຈັບຄອດຫຍັງ ສົມມຸດບໍ່ເຫັນຄັກເນາະ ເຈົ້າຈື່ໄວ້ວ່າສາມນິ້ວເຈົ້າລົງດອກແລກນີ້ ຄືຮ່ອງຂອງໂຕນີ້ ຮ່ອງຂອງສອງດອກນີ້ ສອງລູກດຳນີ້ນະ ມັນຊື່ນີ້ເນາະ ເຈົ້າຂ້າມໄປນີ້ນີ້ ໝໍນີ້ກໍຢູ່ນີ້ຄືກັນນີ້ ນີ້ ອັນແລກນີ້ຢູ່ນີ້ໂລດ ຢູ່ກາງໆລູກນີ້ໂລດນີ້ ນີ້ ແລ້ວກໍຂ້າມລູກໜຶ່ງ ຂ້າມລູກໜຶ່ງນີ້ ນີ້ ຂ້າມລູກຂາວນີ້ໄດ໋ ນີ້ ນີ້ໂລດຄອດໂຕນີ້ນະ. ບໍ່ພໍຮູ້ຄອດກໍຢ່າ ແລ້ວຈັ່ງສຶກສາໂຕນັ້ນ ນີ້ ນີ້ ຢ່າລືມໂຕນີ້ ນີ້ ສອດ ສອດ ນີ້ ຂ້າມມາຕົກນີ້ຄືເກົ່າ ຊີ້ກາງນາງ ນີ້ ຊ້າໆ. ບັດນີ້ເຈົ້າຈື່ແລ້ວມັນໄປແນວນີ້ ນີ້ ບໍ່ໄດ້ໝາຍຄວາມວ່າຈື່ລາຍຈື່ຫຍັງ ເຈົ້າຈື່ວ່າຮ່ອງມັນນີ້ມັນໄປແບບນີ້ເນາະ ເຈົ້າຈື່ວ່າມີລູກນີ້ ລູກນີ້ ລູກນີ້ ມັນລຽງກັນມາ ປຶບ ປຶບ ສັບມົ້ວກໍເປັນເພງ. ໂຕນີ້ຂ້າມມາໄດ້ເດີ ນິ້ວຊີ້ນີ້. ກັບໄປກັບມາ ຂ້ອຍສັບມົ້ວໄດ໋ ຂ້ອຍສັບ ບໍ່ໄດ້ມີຫຍັງໃນຫົວ ຂ້ອຍສັບມົ້ວ ບໍ່ໄດ້ມີລາຍວາດໄວ້ ສັບມົ້ວກໍໄດ້ ສັບມົ້ວລົງມາຮອດດອກນີ້ກໍໄດ້ ແຕ່ວ່າຫຼັກການຂ້າມນະຄືເກົ່າ ຂ້າມແບບຂ້າມ ຄັນຊິລົງໄປທາງພີ້ນີ້ ເຈົ້າຕ້ອງສອດ ຊິເພງຫຍັງກໍຢ່າ ບໍ່ໄດ້ເນັ້ນສະເພາະລາຍໝໍລຳ ນີ້ ເບິ່ງ ຂ້ອຍລອງຊິເອົາໄວໆໃຫ້ເບິ່ງເດີ ວ່າມັນຄ່ອງເດີ. ຈົບ ເອົາໄປຝຶກຕາມ ເປັນແນ່ນອນ ເອົາສ່ຳນີ້ເລີຍ. ບໍ່ເຂົ້າໃຈເມັ້ນຖາມມາໂລດ ດຽວຊິຕອບໃຫ້. ຈັດໄປ.